ສະບາຍດີເນາະ ມື້ນີ້ ຕອນນີ້ພວກເຮົາກໍມາຢູ່ທີ່ໂຮງແຮມພາຣາໄດສ໌ແລ້ວເນາະ. ຈັກໜ່ອຍພວກເຮົາຈະມີການຕຽມຕົວເພື່ອອອກໄປທ່ຽວເນາະ. ມຶງເວົ້າເພື່ອມາຫຍັງນີ້? ມາທຣິບນີ້ແມ່ນທຣິບ 2 ມື້ 1 ຄືນເນາະ. ເຊິ່ງພວກເຮົາພັກຢູ່ຊັ້ນ 5 ຂອງໂຮງແຮມພາຣາໄດສ໌ເນາະ. ພວກເຮົາມາກັນສາມຄົນເນາະ ຄັນບໍ່ຕົວະ. ອັນນີ້ແມ່ນຄົນບ້າກ້າມເນາະ ອັນນີ້ເນາະ ບ້າກ້າມເນາະ ບໍ່ແມ່ນບ້າກາມເນາະ. ຫ້ອງຂອງພວກເຮົາກໍແມ່ນສາມຕຽງເນາະ ຕິງເນາະ. ລາຄາເທົ່າໃດເກາະ? ລາຄາ 150,000 ລາຄາ 150,000 ມີໂທລະທັດ ມີຕູ້ເຢັນ ມີປັກສຽບ ມີສາຍສາກ ມີດອກໄຟ ຄົບຊຸດເນາະ. ອັນນີ້ຄືວິວດ້ານນອກຂອງສະຖານທີ່ທີ່ເຮົາມາເນາະ ຄືເມືອງ ວິວດ້ານນອກເນາະ ບໍ່ໃຫ້ເອົາໄດ໋ ຄົນທີ່ວ່າປ່ອຍມົນລະພິດຢູ່ນີ້. ສວຍສົດງົດງາມເນາະ. ດຽວຈັກໜ່ອຍເຮົາຈະມີການຖ່າຍຮູບກັນເນາະ. ຕອນນີ້ເຮົາຈະໄປອາບນ້ຳແລ້ວ ເຮົາຈະໄປຫຼິ້ນນ້ຳຊອງເນາະ. ຖ້າຕິດຕາມເບິ່ງເນາະ ຊິເປັນຈັ່ງໃດເນາະ ນ້ຳຊອງຢູ່ວັງວຽງເນາະ. ອັນນີ້ແມ່ນພວກເຮົາກຳລັງມີການແຕ່ງໂຕກັນໜ້ອຍໜຶ່ງເນາະ ກ່ອນທີ່ຈະອອກໄປ. ຕອນນີ້ພວກເຮົາກະແຕ່ງເຄື່ອງແລ້ວຮຽບຮ້ອຍເນາະ ກຳລັງຊິໄປເນາະ. ເບິ່ງແຕ່ວ່າເສື້ອເຮົາເປັນເສື້ອລວງປີ້ນເນາະ ບໍ່ຕ້ອງຄິດຫຍັງຫຼາຍເນາະ ບໍ່ໄດ້ອາຍໃຜເນາະ. ມາແບບສະໄຕກວນຕີນ ເປັນຈັ່ງໃດ ໄປເບິ່ງກັນເລີຍ. ອັນນີ້ແມ່ນເຮົາມາຢູ່ທີ່ນອກໂຮງແຮມເນາະ ເຊິ່ງເຮົາຢູ່ທີ່ຊັ້ນ 5 ເນາະ. ເຮົາຊິອອກມາເບິ່ງວິວເນາະ ຂຶ້ນມາທີ່ຊັ້ນເທິງເນາະ ດາດຟ້າເປັນຈັ່ງໃດ ກະເປັນຫ້າງໆເນາະ ແຕ່ວ່າວິວງາມອີ່ຫຼີເນາະ. ວິວແບບເຫັນເກືອບເບິດທຸກຢ່າງວ່າຊີ້ຊະ ແຕ່ວ່າເຂົາເຈົ້າກຳລັງ ໜ້າຈະແມ່ນຢູ່ໃນແບບໂຄງການກຳລັງກໍ່ສ້າງ. ຕອນນີ້ມີບອນລູນກຳລັງມາເລີຍ ເຫັນດີຂະໜາດຢູ່ເທິງນີ້. ບອນລູນມາຕອນນີ້ ດຽວເຮົາຈະໄປຖ່າຍບອນລູນໃຫ້ເບິ່ງເນາະ. ບອນລູນກຳລັງລອຍມາເນາະ ໂຄດສວຍງາມເລີຍ ເພາະວ່າເຮົາຢູ່ທີ່ຊັ້ນ 6 ເນາະ ເທິງດາດຟ້າ ກໍເລີຍເຫັນບອນລູນດີເນາະ. ນີ້ແມ່ນວິວບັນຍາກາດລອບໆ ມີແຕ່ພູມີແຕ່ຜາ. ບອນລູນຂີ່ມາຫາທາງເຮົາເນາະ ຕອນນີ້ເຮົາຖ່າຍວິດີໂອຢູ່. ມາແລ້ວ ມາແລ້ວ ເລີ່ມໃກ້ເຮົາເຂົ້າມາ. ວ່າຊິມາຮອດເຮົາບໍ່ ຍັງບໍ່ຮູ້ ແຕ່ວ່າເຮົາກໍຊິຖ່າຍຢູ່ຈັ່ງຊີ້ລະເນາະ. ໜ້າຈະເປັນຂອງຕ່າງປະເທດເນາະ ທີ່ວ່າເຂົາເຈົ້າແບບທ່ອງທ່ຽວກັນ. ມາທາງນີ້ອີ່ຫຼີເນາະ ແຕ່ວ່າກຳລັງສູງຂຶ້ນ. ໂອ້ ຄືຊິມ່ວນ ກຳລັງລອຍກາຍ. ວ່າຈັ່ງໃດ ຄົນທາງເທິງ ວ່າຈັ່ງໃດ? ຢູ່ກັບບອນລູນແລ້ວຕອນນີ້ ກຳລັງລອຍກາຍເຮົາໄປ ກຳລັງຈະໄປທີ່ແຄມນ້ຳຊອງເນາະຕອນນີ້. ຍ່າງລົງນີ້ນະ ແຄມນ້ຳຊອງ. ລົງໄປໄຫນ ໄປໄຫນ ໄປໄຫນ? ໂອ້ ຄັກເລີຍເນາະ ຕາຍເລີຍນະ. ໂອ້ ເອົາ ຄັນໄດນີ້ກໍຫຼາຍຊັ້ນຂະໜາດ. ໄປ ເຂົ້າມາແຄມຊອງ ໄປທາງລິນ. ບໍ່ ໄປລົງເບຍປ່າມາ. ເອົາສຸ ເອົາລົງມາຢ່າງນີ້. ອໍ ລົງທາງອອກເນາະ ລົງທາງອອກ. ວ່າຊິເອົາໄມ້ເຊລຟີມານຳຢູ່. ບໍ່ ກູວ່າຊິຊວນສູ່ໄປນັ້ນນະ ກູຢາກໄປເມືອງເຟືອງນະ. ເຫັນບໍ່ ບ່ອນເຂົາເຈົ້າເອົາຮູບລົງຫັ້ນນະ ໄປບໍ່? ຍ່າງໄປ ໄງຕິງ ເບິ່ງຝຣັ່ງເອົາ. ຄືຊິໂດ ຊິເຈົ້າ ຊິເຈົ້າ ຄືທາງຢູ່ລະ. ເສື້ອຂອງເກົາຫຼີເລີຍ ເສື້ອຂອງເກົາຫຼີເລີຍນະ. ໂອ້ ຕອນແລງນີ້ຊິກິນເຂົ້າຢູ່ໃສ? ເຮົາຕ້ອງກິນຢູ່ລຸ່ມເນາະ. ກິນຢູ່ນີ້ ກິນຢູ່ນີ້ ກິນຢູ່ອາລິ ອາມາລິ ອາມາລິ. ກຳລັງຍ່າງລົງໄປເນາະ ແຕ່ທີ່ແຄມນ້ຳຊອງ. ຢືນກ່ອນ ເກົາຫຼີເນາະ. ເລື່ອງທີ່ທາງເກົາຫຼີ ຍ່າງບໍ່ຕ້ອງໄປນຳກັນນະ. ເຂົາກໍບໍ່ເຊື່ອເນາະ ເກົາຫຼີແມ່ນຈຳນວນ ເກົາຫຼີແມ່ນຈຳນວນເຂົາ. ລໍເຝົ້າເນາະ ຢູ່ຕອນແລງມາເກັບຄິວ ຕອນແລງມາເກັບຄິວ. ໂອ້ ເລີ່ມປວດຂາແລ້ວຕອນນີ້. ຕອນນີ້ມີການສົນໃຈເສື້ອຫຼາຍເນາະ ສອງແອ່ງນີ້ເນາະ. ສອງຄົນນີ້ໃສ່ເສື້ອຄູ່ອີກ ເອີຍ ຢາກກັນບໍ່ນີ້ ຮະ ໃສ່ເສື້ອຄູ່ອີກ. ກໍແມ່ນຕົວະ ຝຣັ່ງເນາະ ຝຣັ່ງມາເຊົ່າຫ້ອງນຳກັນ. ໂອ້ ໂອ້ ຕີນກາຢຽບ ຕີນກາຢຽບຕີນຢູທູບເບີຊື່ດັງເສີ. ຍ່າງໄປຕອນນີ້ປະມານ 30 ຫຼັກແລ້ວເນາະ ທ່ຽວແບບຕ່າງປະເທດ ທ່ຽວແບບເກົາຫຼີ. ເຮີ້ຍ ສູ ເອົາດີໆ ກໍຊິຖ່າຍ. ແວະຖ່າຍຮູບໜ້ອຍໜຶ່ງເນາະ ຕອນນີ້ເຮົາກຳລັງຍ່າງໄປຢ່າງດຸເດືອດເນາະ ເມື່ອຍຫຼາຍເນາະຕອນນີ້. ຄືຖືກແລ້ວເນາະ ທີ່ວ່າມາທາງລັດ ແມ່ນໂຮງແຮມເຄືອໃໝ່ເນາະ ສຸດຫຼູເລີຍ. ອີ່ຫຍັງ ຂອບໃຈເດີ. ວ້າວ so cute ຖືກໃຈເລີຍ. ຍ່າງມາເມື່ອຍຫຼາຍເນາະ ແຕ່ບໍ່ເຫັນຮອດວີ່ແວວເນາະ ຕອນນີ້ເນາະ ວ່າມັນຢູ່ໃສເນາະ. ຍ່າງໄປເລື້ອຍໆເນາະ. ຢູ່ໃສ ລົງໃສ? ເອີ ກໍລົງລຸ່ມ ລົງເທິງພຸ້ນ. ຢູ່ນີ້ງາມກວ່າ ຈື່ທາງກັບໄດ້. ໂອ້ ໂຄດເລີຍ. ງານແກະສະຫຼັກໃໝ່ ຍັງປະຖົມ. ຍ່າງມາດົນເຕີບເນາະ ປະມານ 15 ນາທີແລ້ວຕອນນີ້ ແຕ່ວ່າຍັງບໍ່ມີວີ່ແວວວ່າຊິຮອດແຂວງນ້ຳຊອງ. ຍັງບໍ່ຮູ້ເລີຍເນາະວ່ານ້ຳຊອງຄືໃສ. ລົງນີ້ສະບາຍ ຄືບໍ່ຂຶ້ນເທິງເອົາ. ຕອນນີ້ແອດແມ່ນໄກນຳທ່ຽວເນາະ ເສບສາຍທາງເນາະ ແອດໄດ້ເນາະ ດີໄປພາສາໄທ. ບໍ່ທົວ ບໍ່ແມ່ນຕິ. ໂອ້ຍ ແມ່ນແລ້ວ ແມ່ນແລ້ວ ແມ່ນ ແມ່ນແລ້ວ. ເມື່ອຍເນາະຕອນນີ້. ໂຮງແຮມນ້ຳຊອງ ໄດມອນໂກ BC ໂນວັດຄັບເນາະ BC. ອໍ ສວຍງາມມາກ. ຕອນນີ້ເຮົາກະມາຮອດນ້ຳຊອງແລ້ວ ດຽວເຮົາຕັດກ້ອງໄປທາງນ້ຳຊອງເນາະ. ໂດດຂຶ້ນແລ້ວ ນີ້ລົງມາຮອດທາງຂຶ້ນນ້ຳຊອງ ທາງລົງນ້ຳຊອງ ມີນັກທ່ອງທ່ຽວຫຼາຍຂະໜາດ ເຕັມໄປດ້ວຍນັກທ່ອງທ່ຽວເລີຍ ຂະໜາດຕອນຄ່ຳໆເນາະ. ຕອນນີ້ 5 ໂມງເຄິ່ງ ກໍຍັງມີນັກທ່ອງທ່ຽວເຂົ້າມາທ່ຽວຫຼາຍເນາະ ສ່ວນຫຼາຍຈະເປັນຕ່າງປະເທດ. ພຸ້ນນະ ເຮົາຕ້ອງໄດ້ຂ້າມໄປ ນີ້ກວ່າ ມັນໄປບໍ່ໄດ້ນະ ຄົນຫຼາຍເນາະ. ໂອ້ ມຶງ ຂີ່ເຮືອລ່ອງນ້ຳຊອງ ແຕ່ວ່ານ້ຳມັນຕື້ນໆນີ້ໄງ ນ້ຳມັນຕື້ນໆນີ້ໄງ ເດ້ ເດ້ ໂປ້ເນາະນີ້. ໂອ້ ຕຳ ມັນມີສາຍເຂົ້າເນາະ. ໂອ້ ນັກທ່ອງທ່ຽວຫຼາຍ. ຍ່າງຂຶ້ນເທິງຕິບໍ? ພຸ້ນນະ ເຂົາເຈົ້າຢູ່ເທິງພຸ້ນນະ ກວມເມືອແມ່ນບໍ່? ນີ້ ຂຶ້ນນີ້ ເຂົາຢູ່ລຸ່ມພຸ້ນນະ. ຢູ່ທີ່ນ້ຳຊອງ ເຮືອເຕັມເລີຍເນາະ. ອັນນີ້ເຮົາກໍບໍ່ຮູ້ເນາະວ່າລາຄາເທົ່າໃດ ທີ່ວ່າ ຖ້າວ່າຊິມາເຊົ່າເຮືອຫຼິ້ນຢູ່ນ້ຳຊອງນີ້ເນາະ ລາຄາເທົ່າໃດເຮົາກໍບໍ່ຮູ້. ແຕ່ວ່າຕອນຊ່ວງ 5 ໂມງນີ້ກະນັກທ່ອງທ່ຽວຢາກເລີ່ມໜ້ອຍ ເບົາບາງລົງຫຼາຍຢູ່ ເພາະວ່າມັນໃກ້ຊິຮອດໂມງອັນນັ້ນແລ້ວເນາະ. ຈັ່ງໃດ? ຂຶ້ນເທິງນີ້ນະ ຂຶ້ນນີ້ນະ ໄດ້ນະ. ດຽວລອງຂຶ້ນເບິ່ງ. ໂອ້ ຕັນ ທາງຕັນເນາະ. ດຽວຫາທາງໄປໃໝ່ ດຽວພວກເຮົາຫາທາງກ່ອນເນາະ. ສະຫຼຸບຄືມາຜິດທາງເນາະ ບໍ່ເຈີກັນກັບໝູ່ ກະເລີຍຊິໄດ້ກັບໄປທາງນັ້ນເນາະ. ດຽວເຮົາໄປຖ້າເບິ່ງຕອນທີ່ວ່າເຮົາໄປເຈີກັບໝູ່ເນາະ. ເມື່ອຍຫຼາຍເນາະ ຕອນນີ້ຍ່າງມາຍັງບໍ່ຮອດຈຸດໝາຍ ຕິງຄຳພາຫຼົງ ຕິງພາຫຼົງ ຄົນກະໂປະພາຫຼົງ. ແຕ່ວ່າໃຄເຮົາມາກັບໄກແສນພິເສດ ເສກສັນ ດຽວກຳລັງຍ່າງຕໍ່ ເມື່ອຍ ຊິຮອດຈຸດໝາຍບໍ່ເນາະມື້ນີ້ ປວດໝວກອະ ຂາປັ້ນ. ແນະນຳເນາະ ຄັນຊິມາລະຊື້ທົວເລີຍເນາະ ຊື້ທົວໃຫ້ທົວພາເລາະເລີຍເນາະ ບໍ່ຕ້ອງຍ່າງ. ອັນນີ້ກໍໄດ້ເນາະ ເຊົ່ານີ້ໄດ້ ລາຄາຫຍັງ ສອງຄົນແມ່ນ 150,000 ສີ່ຄົນແມ່ນ 250,000. ລົດຫຍັງວະ ບັກກີ້ຄາ ເຂົາເຈົ້າວ່າ ບັກກີ້ຄາ ນີ້ຄັນນີ້ເດ້ ນວດລາວ ເຂົ້າໄປນວດ ນວດງາມເລີຍ ຮະ. ວ່າຊິແວ່ເຂົ້າຮ້ານນວດຮ້ານນີ້ເນາະ. ໄປຕໍ່ເນາະ ໄກເຮົາ ອີກດົນບໍ່ໄກ? ອີກດົນບໍ່? ອີກດົນບໍ່? ຮອດຈຸດໝາຍປາຍທາງທີ່ເຮົາຈະໄປ ເຄິ່ງຊົ່ວໂມງ ເຄິ່ງຊົ່ວໂມງເນາະ ຖືວ່າໄກເຕີບ ຕ້ອງຍ່າງ. ສະບາຍເນາະ ນັ່ງກິນເບຍຢູ່ນີ້ ສະບາຍເລີຍ ນອນກິນເບຍເລີຍຢູ່ນີ້ ເມົາແລ້ວກໍນອນ. ນີ້ລະ ຮ້ານໄອເມລີ ເມື່ອຍ. ອັນນີ້ຄັບ ຖ້າຜູ້ໃດລືມຊື້ສະຫຼອກສະລິງ ແມ່ນມາຊື້ຮ້ານນີ້ໄດ້ເລີຍເນາະ ສາມາດມາຊື້ໄດ້ເລີຍ ມີໝວກມີຫຍັງເກົ່າ. ສ່ວນອາຫານແມ່ນຕອນແລງເນາະ ດຽວເຮົາຊິພາໄປເບິ່ງກັນເນາະ ສຳລັບອາຫານ. Yep. Good ເນາະ. She's so lovely. ນີ້ເຮົາມາຮອດແຍກ ອັນນີ້ເປັນມາຮອດໂຮງແຮມທີ່ບ້ານ ໂຮງແຮມທີ່ຈຸເຮົາພັກເນາະ ພາຣາໄດເນາະ. ຕອນນີ້ເຮົາຍ່າງກັບມາທີ່ຈຸດເກົ່າ ກຳລັງຈະໄປຈຸດໃໝ່. ເມື່ອຍຫຼາຍ ເມື່ອຍອີ່ຫຼີ ເມື່ອຍຫຼາຍເນາະ ເພາະວ່າມັນເປັນເມືອງທ່ອງທ່ຽວ. ເຮີ້ຍ ລົດ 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 ລົດ. ເມື່ອຍອີ່ຫຼີ ໄກເຮົາກຳລັງນຳທາງຢ່າງຄ່ອງແຄ້ວ ຕອນນີ້ກຳລັງຢູ່ທາງແຍກ ແຕ່ວ່າບໍ່ຮູ້ວ່າຊິແຍກໄປທາງໃດ ຍັງງົງໆຢູ່. ຫັກຊ້າຍ ຕອນນີ້ໄກວ່າຫັກຊ້າຍ ຫັກຊ້າຍລົງມາ ຕອນນີ້ຍ່າງມາທີ່ທາງຊ້າຍຂອງເຮົາ. ໄກເຖື່ອນເນາະ ອັນນີ້ຫ້າມໃກ້ເດັດຂາດ ໄກເຖື່ອນ. ເມື່ອຍອີ່ຫຼີເນາະ ຍ່າງ ເມື່ອຍໄກ ເມື່ອຍບໍ່? ເມື່ອຍຢາກໄກ ໄກຄືກັນເຮົາ. ຕອນນີ້ກຳລັງຍ່າງລົງ ສັ່ນອີ່ຫຼີ. ເຮົາວ່າຕອນແລງຊິໄປເຂົ້າຮ້ານນີ້ບໍ່? ບໍ່ແມ່ນເນາະ ບໍ່ໄດ້ແນະນຳ. ບໍ່ມີ. ອໍ ສາວງາມເນາະ ເອົາມາຫຼິ້ນ ງາມຫຼາຍເນາະ ແສງ ສຳລັບແສງ ຊຸດງາມເລີຍເນາະ. ຢາກທຳຄວາມຮູ້ຈັກເລີຍເນາະພວກນີ້ ສາມາດລົງມາຫຼິ້ນໄດ້ເລີຍເນາະ ແຄມຊອງ. ຖ່າຍໃຫ້ເມຍເບິ່ງເນາະ ອັນນີ້ ໄກເຖື່ອນ ຖ່າຍໃຫ້ເມຍເບິ່ງ. ຢູ່ທີ່ຂົວໄມ້ ຂົວໄມ້ຂ້າມນ້ຳຊອງ. ໃກ້ຊິຮອດຈຸດໝາຍແລ້ວເນາະ. ບັນຍາກາດ ຈັ່ງໃດລະເນາະ ບັນຍາກາດຄືມ່ວນ. ຖາມພີ່ຢູ່ໃສ? ຢູ່ແຖວນັ້ນ. ຜູ້ນີ້ແຫຼະ ກູເຫັນ ຂະໜຸ່ມນີ້ ກູນີ້ລະຕ່າງໝູ່. ຢູ່ໃສ? ແຕ່ນີ້ ເຫັນປະ ເຂົາກິນເຂົ້າທີ່ ໂອ້ ມີແຕ່ຜູ້ຍິງ ບ້າຫວາ. ໄປກ່ອນ ເຂົ້າໄປຫາໝູ່ກ່ອນ. ບັນຍາກາດລະຫວ່າງໄກເຖື່ອນກັບໄກແທ້ລົມກັນເນາະ. ເນາະ ໄປພຸ້ນໄປ ໄປພຸ້ນໄປ ໄປພຸ້ນເອົາໄປ ໄປພຸ້ນເອົາໄປ ໄປ. ຕອນນີ້ໄປຫາເຂົາເຈົ້າກ່ອນ. ດຽວໝູ່ຖ້າຢູ່ພຸ້ນ ກໍໄປ ມາຫາໝູ່ເນາະ. ໄກເຕີບເນາະ ຢູ່ພຸ້ນນະ. ບໍ່ ມາຫາຊື່ໆ ຊິໄປອາບນ້ຳແລ້ວ ຊິໄປອາບນ້ຳ. ຮອດແຄມສອງແລ້ວເນາະ ມາກັບໄກແທ້ເດີ ມາກັບໄກເຖື່ອນ ພາໄປເຖິງພຸ້ນ. ມານັ່ງກິນເຂົ້າແລງຢູ່ນີ້ ອັນນີ້ຢູ່ໃສວະ? ແຄມສອງ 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 ອັນນີ້ຢູ່ນ້ຳຊອງ ເມື່ອຍ. ດຽວຈັ່ງໃດພວກເຮົາຈະກິນເຂົ້າກັນເນາະ. ດຽວຫຼັງຈາກກິນເຂົ້າແລ້ວ ເຮົາຊິຖ່າຍບັນຍາກາດຕອນຄ່ຳໃຫ້ເບິ່ງເນາະ. ກິນເບຍ ໄກເຖື່ອນ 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 ໄກແທ້ນີ້ນະ. ເອົາມານົມ ມາ ກ້ຽງແຕະເນາະ. ຕອນນີ້ພວກເຮົາກຳລັງເຊັກບິນຢູ່ ຈັກໜ້ອຍກໍຊິຍ່າງກັບໂຮງແຮມແລ້ວເນາະ. ຫຼັງຈາກຍ່າງກັບ ໂຮງແຮມເນາະ ພາລາໄດເນາະ ກິນອີ່ມແລ້ວຍ່າງກັບ ເພິ່ນວ່າຊັ້ນເດີ ກິນ ແຕ່ວ່າຕອນແລງນີ້ບໍ່ຮູ້ວ່າຊິໄປໃສ ຖືວ່າບາງທີກໍໄປ ບາງທີກໍບໍ່ໄດ້ໄປ. ຊາກຸລະບາວ່າຊີ້ແຫຼະ ໃກ້ຮອດຊາກຸລະບາ. ໄປແນ່ນອນ. ໃກ້ວ່າປ່າຂີ້ ແລ່ນທອງ. ໂອ້ຍ ຍ່າງກັບເລີຍໃກ້ໆ. ຍ່ອງຫ້ອງເອົາອະ. ເຊັດກະແຈຫ້ອງໄດ້ໄປແລ້ວກະແຈ. ໂອ້ ມັນເວນ ເຂົາກໍມີສຳຮອງ. ນີ້ແຫຼະ. ເອົາ ມຶງຊິຫຍັງ ມຶງຊິເຮັດຫຍັງອະ? ຕົກນ້ຳແລ້ວ. ກຳລັງຍ່າງກັບເນາະ. ໂອ້ ແໜ້ນທ້ອງຫຼາຍຕອນນີ້ ພັກຜ່ອນໄດ້ດົນເຕີບ. ໂອ້ ພັກຜ່ອນໄດ້ຫຼາຍເຕີບ. ດຽວເຮົາຊິຖ່າຍຮູບກັນເນາະ ໜ້ອຍໜຶ່ງເນາະ. ເຮົາໄດ້ຂໍເບີກເງິນເນາະ ເພື່ອຊື້ໂຄມໄຟໄປຈູດກວນຕີນຢູ່ເທິງໂຮງແຮມເນາະ. ດຽວເຮົາຊິໄປປ່ອຍລະ ຖ້າເບິ່ງໄປພ້ອມກັນເລີຍວ່າຊິເປັນຈັ່ງໃດ. ອັນ 15,000 ກີບເນາະ ສາມາດຊື້ໄດ້ ຍ່າງກັບເນາະ. ບັນຍາກາດຕອນແລງ ຄ້າຍຄືກັບວັດທັບໄວຫວານ ຫຼືວ່າອັນພອຍໄພລິນ. ໂອ້ ຖືວ່າລາວຂີ່ໄວຫຼາຍ. ບັນຍາກາດຕອນແລງ. ຄືສະບາຍຢູ່ເທດຢູ່ບາເລີຍນະ ສຸດມ່ວນເລີຍ ສຸດເລີຍ. ໃຜມີໂອກາດມາ ຢາກມາກໍມາໄດ້ເດີ. ບໍ່ແພງປານໃດ ບໍ່ໄດ້ເບິດຫຼາຍ. ຍ່າງກັບຂຶ້ນພູ. ອໍ ໄປຊາກຸລະເລີຍປະ. ເອົາຊິເອົາ ໄອດອລເລີຍ. ຍ່າງຂຶ້ນ ເມື່ອຍຫຼາຍ ຍ່າງຂຶ້ນ. ເອີ ເມື່ອຍຫຼາຍ. ນີ້ເຈົ້າຜູ້ສາວ ຜູ້ສາວ. ຮີ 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 ຮີ. ຮະ ເມື່ອຍ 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 ເມື່ອຍ. ບໍ່ແມ່ນແຈັກແປັບໂຮເດ້ເນາະ ໃສ່ ອັນນີ້ເນາະ ໄກເຖື່ອນ. ເອີ ບໍ່ແມ່ນເນາະ ອັນນີ້ໄກຕົວຈິງ ອັນນີ້ໄກເຖື່ອນເນາະ. ຕິດຕາມເບິ່ງວ່າຮອບໜ້າເຮົາຊິໄປໃສ. ເສຍດາຍແຕ່ວ່າອັນທາງໄວເນາະ ບໍ່ໄດ້ເຮັດ. ເອີ ລອງເຮັດທາງໄວ ມັນຂັບລົດອະ ເຫຼືອ ບໍ່ໜ້າຊິເຮັດທາງໄວ. ຊື້ຂາຈັບກ້ອງມາໃສ່. ດຽວຊິຊື້ຂາຈັບກ້ອງມາໃສ່. ຮະ ໂອ້ ອະນຸມັດ. ຢູ່ຕອນແລງຄືກັບຕອນເຊົ້າເລີຍ ຢູ່ຕອນແລງ. ໂອ້ ຈິງເອີຍ ມຶງຖາມກູນີ້ນະ ໄປຈູດ ໄປຈູດ ເຮົາກໍໄປຈູດຢູ່ແຄມນ້ຳກໍໄດ້. ລົງໄປອີກ ຕາ ຕາ. ດຽວ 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 ດຽວ. ຖືວ່າເປັນທົວໂຮງແຮມ. ກັບມາຮອດ ກັບມາຮອດໂຮງແຮມແລ້ວ ເຮົາຈະຂຶ້ນໄປຫ້ອງເຮົາ. ໄປເດີອາຈານ. ໂອ້ ໄປໃສວະອາຈານ? ເຫັນເຂົາເຈົ້າຊື້ໄປເຫັນຢູ່ ຈະໄປປ່ອຍຢູ່ນອກ ອາບນ້ຳໄປ. ນີ້ພວກເຮົາກໍມາຢູ່ ມາຮອດຫ້ອງແລ້ວ ໂດດລົງຜິດຕຽງ ໂດດລົງຕຽງ. ເອີ ບໍ່ໄຫວແລ້ວ ບໍ່ໄຫວແລ້ວ ເມື່ອຍອີ່ຫຼີ. ສຸດເກົ່າ ເຮົາໄປຫຼິ້ນມາ. ມາ ເອົາກ່ອນໄໝ? ນີ້ ເມື່ອຍບໍ່? ໄກແທ້ກັບໄກເຖື່ອນ. ບໍ່ໄດ້ ເອົາບໍ່ໄດ້ ມັນຊິເປັນ ດຽວ ໂທລະສັບ. ເມື່ອຍ. ມາເນາະ ເຈີກັນມື້ອື່ນວ່າເຮົາຊິໄປໃສ.